ະບາຍດີເນາະ ຕອນນີ້ເຮົາຢູ່ທີ່ປະເທດອິນໂດເນເຊຍເນາະ ມື້ທີສອງຂອງ ສະບາຍດີເນາະ ມື້ນີ້ຂ້ອຍຈະມາແຊປະສົບການໃນການເຮັດວຽກມີເດຍນະ ອາດຈະເປັນອາຊີບໜຶ່ງທີ່ຫຼາຍຄົນໃຝ່ຝັນກໍເປັນໄດ້ນະ. ຕອນນີ້ເຮົາຢູ່ທີ່ປະເທດອິນໂດເນເຊຍເນາະ ມາກັບທີມຊາດລາວ ຮຸ່ນບໍ່ເກີນ 17 ປີນະ ຕື່ນເຊົ້າມາກໍຕ້ອງມີການເຊັກອຸປະກອນນະ ເຊົ້າມື້ທີສອງຢູ່ທີ່ປະເທດອິນໂດເນເຊຍ. ຈະມາເຊັກກ້ອງກັນກ່ອນ ກ້ອງທີ່ເຮົາຖືມາກໍຈະເປັນກ້ອງສອງໜ່ວຍນະ ກ້ອງ 5D Mark IV ເນາະ ແຕ່ກະກ້ອງ 6D Mark II ເນາະ ຈະໃຊ້ໃນການຖ່າຍຮູບນັກກິລາ ກ້ອງແອດມິນແດ່ ແລ້ວກໍກ້ອງຈາກສະຫະພັນບາເຕະແຫ່ງຊາດລາວແດ່ ກະເພິ່ນໃຫ້ຖືມາເນາະ ຂອບໃຈເປັນຢ່າງສູງກໍໄດ້ ເພິ່ນໃຫ້ໂອກາດຫຼາຍຄັ້ງກໍແລ້ວເນາະ ບໍ່ທັນໄດ້ຂອບໃຈເພິ່ນເທື່ອ. ນີ້ຈະເປັນເລນເນາະ ຕໍ່ມາຈະເປັນການເຊັກເຄື່ອງເນາະ ອຸປະກອນຕ່າງໆ ຈະເປັນບັດບໍໃນການເຂົ້າສະໜາມ ແລ້ວກໍມາເບິ່ງຄອນເທັນ ໂປສເຕີຕ່າງໆນະ ກໍມາກຽມໄວ້ນະ. ອັນນີ້ຈະເປັນແມັດເດນະ ກໍອອກໄປມື້ເຊົ້ານີ້ນະ ເຮັດຕັ້ງແຕ່ມື້ວານນີ້ລະນະ ກໍກຽມໄວ້ຕັ້ງແຕ່ຄືນນີ້ນະ ແມັດເດນະ. ນີ້ຈະເປັນບົດສຳພາດເນາະ ຂອງນັກກິລາ ເປັນສັກສິດນະ ບຸນມາຕານະ ກໍເປັນໄປເຊັກໃນໂພສຂອງສະຫະພັນບາເຕະແຫ່ງຊາດລາວນະ ກໍເປັນການປ່ອຍອອກໄປໃນຕອນເຊົ້າມື້ນີ້ນະ. ອັນນີ້ກໍເປັນໂປສເຕີແມັດເດນະ. ສ່ວນອີກຕົວໜຶ່ງກໍເປັນ 11 ຜູ້ຫຼິ້ນຕົວຈິງນະ ຈະລົງໃນຕອນແລງໆນະ ຫຼັງຈາກລາຍຊື່ອອກມາຢ່າງເປັນທາງການກ່ອນ 1 ຊົ່ວໂມງ ກໍຈະມີການໂພສໃຫ້ເບິ່ງເນາະ ວ່າຜູ້ໃດແດ່ໄດ້ລົງ 11 ຕົວຈິງ. ຫຼັງຈາກສຳເລັດເນາະ ພວກເຮົາກໍກຽມໄປງານຖະແຫຼງຂ່າວນະ ອັນນີ້ເປັນຄລິບມື້ວານນີ້ເດີ. ໃນງານຖະແຫຼງຂ່າວຈະມີຄູຝຶກໜຶ່ງ ນັກກິລາໜຶ່ງ ແມເນເຈີ ແລ້ວກະຜູ້ຊ່ວຍເພິ່ນເນາະ ເຮົາມາດ້ວຍກັນຫ້າຄົນນະ ແລ້ວກະແອດມິນໜຶ່ງເນາະ ເປັນມີເດຍອອບຟິເຊີນະ. ກໍສຳຄັນຫຼາຍເນາະ ພາສາອັງກິດເນາະ ໃນການສື່ສານກັບຜູ້ຄົນເນາະ ການພົວພັນບັດ ໃນການ ກໍສຳຄັນອີ່ຫຼີນະ ຖ້າເຮົາຈະມາໃຊ້ເທັກໂນໂລຈີກໍອາດຈະບໍ່ທັນໃຈປານໃດນະ. ນີ້ກໍຈະເປັນເຊັກທຸງຊາດຂອງແຕ່ລະຊາດນະ. ນີ້ກໍເປັນແອດສຳພາດເນາະ ນັກກິລາໄປຖະແຫຼງຂ່າວນຳກັນນະ. ນີ້ກໍເປັນລໍຖ້າກຽມກັບເນາະ ບໍ່ແມ່ນເນາະ ລໍຖ້າເຂົ້າຖະແຫຼງຂ່າວເນາະ. ເມື່ອກີ້ແມ່ນປະຊຸມເຕັກນິກນະ ຕອນນີ້ເປັນເດີນທາງກັບ ໂອ້ ເຮົາໄປແວ່ຮ້ານໄອບັອກ ໄອບັອກຢູ່ອິນໂດເນເຊຍ. ຮ້ານເພິ່ນຈະຂາຍມືຖື ແລ້ວກະແມັກບຸກ. ນີ້ເປັນບັນຍາກາດເດີນທາງກັບ ກັບໂຮງແຮມ ຫຼັງຈາກເດີນທາງອອກຕັ້ງແຕ່ເຊົ້າພຸ້ນນະ. ກະສັງເກດເຫັນຫຼາຍໆອັນເນາະ ປະເທດເຂົາເຈົ້າຈະມີປ້າຍລົດທັງໜ້າທັງຫຼັງ ລົດຈັກ. ບັນຍາກາດນັກກິລາໄປຊ້ອມເນາະ ໃນຕອນແລງ ຮອດສະໜາມເນາະ. ສ່ວນໜ້າທີ່ຂອງໃຜຂອງມັນເນາະ ນັກກິລາກໍຝຶກຊ້ອມຢ່າງໜັກ ສ່ວນວ່າຄູຝຶກກະວາງເກມ ຂຶ້ນເກມຕ່າງໆ ທຸກຄົນມີໜ້າທີ່ນຳກັນ. ສ່ວນແອດເອງກໍຈະເປັນຖ່າຍຮູບ ຖ່າຍວິດີໂອເນາະ ເວົ້າເລື່ອງມີເດຍ ຫຼິ້ນຄອນເທັນຕ່າງໆເນາະ. ເປັນໂສມໜ້າບຸກຄະລາກອນຈາກແຂວງຈຳປາສັກ ຫ້າຄົນດ້ວຍກັນໃນທີມຊາດຊຸດນີ້ເນາະ. ຫຼັງຈາກຊ້ອມແລ້ວກໍມີການປະຊຸມເນາະ ວິເຄາະວິຈານນຳກັນ ປັບປຸງຈຸດອ່ອນ. ແລ້ວກໍເປັນການເດີນທາງກັບໂຮງແຮມເນາະ ໃນເວລາປະມານ 19 ໂມງເນາະ. ນີ້ກໍເປັນໂປສເຕີກຽມໄວ້ໂພສມື້ນີ້ລະນະ ໂພສອອກເມື່ອກີ້ນີ້. ນີ້ກໍເປັນຄອນເທັນວິດີໂອນະ ເອົາມາໃຫ້ເບິ່ງຫຍໍ້ໆກັນລະກັນເນາະ. ສາມາດຕິດຕາມໃນເພຈສະຫະພັນບາເຕະແຫ່ງຊາດລາວ ແລະກະເພຈໄອບັອກກັນລະກັນນະ. ຂໍໃຫ້ທີມຊາດລາວສູ້ເຕັມທີ່ມື້ແລງເນາະ ພົບກັບທີມຊາດມຽນມາ ຂໍໃຫ້ໄດ້ຮັບໄຊຊະນະ ເພື່ອໄປຕໍ່ເນາະ. ຂອບໃຈຫຼາຍໆ.